ນະລົງເປັນຄົນບໍ່ຄ່ອຍມີເວລາ, ສອນແຕ່ 8 ໂມງເຊົ້າຈົນຮອດ 8 ໂມງແລງ. ຖ້າຖາມເຖິງຄວາມຫຍຸ້ງຍາກ ມີຫຼາຍຢ່າງ, ແຕ່ຖ້າເວົ້າເຖິງການຊື້ເຄື່ອງ ນະລົງເລືອກເຈມາດ ເໝາະສຳລັບຄົນທີ່ບໍ່ຄ່ອຍມີເວລາຄືເຮົາ. ໄປຄົນດຽວກໍສະດວກ, ກັບຄອບຄົວກໍສະບາຍ, ສາມາດເລືອກຊື້ເຄື່ອງສະບາຍງ່າຍໆ. ຂໍແນະນຳເຈມາດ, ທີ່ນີ້ບໍ່ຜິດຫວັງຢ່າງແນ່ນອນ. ເຈົ້າ ກັບສູ່ທ່ຽວໄປຕາມໃຈຝັນໄລຍະທີສອງເນາະ ທ່ານຜູ້ຊົມ, ຖືວ່າກໍຍັງເອົາໃຈບັນດານັກທ່ອງທ່ຽວ. ແຕ່ວ່າໃນມື້ນີ້ນີ້ ໃນໄລຍະນີ້ນີ້ ທ່ານຜູ້ຊົມ ຈະນຳສະເໜີອັນແນວແປກໃໝ່ແດ່ເນາະ, ເພາະວ່າໃນມື້ກ່ອນເນາະ ນ້ອງຈິນດາ, ໃນມື້ກ່ອນລວມໄປເຖິງໄລຍະຕົ້ນຂອງມື້ນີ້ນີ້ ເຮົາກໍສະເໜີກ່ຽວກັບການທ່ອງທ່ຽວທາງດ້ານວັດທະນະທຳ ຮີດຄອງປະເພນີອັນເກົ່າແກ່. ແຕ່ວ່າສຳລັບໃນໄລຍະນີ້ ຖືວ່າເອົາໃຈບັນດານັກທ່ອງທ່ຽວຜູ້ທີ່ວ່າມັກຮັກໃນການຊົມທຳມະຊາດ. ແມ່ນແລ້ວ ເອີ້ນວ່າປະຈົນໄພ ແມ່ນ ຢາກຈະໄປເບິ່ງກ່ຽວກັບຄວາມສວຍງາມຂອງທຳມະຊາດທີ່ເສກສັນປັ້ນແຕ່ງຂຶ້ນມາ. ຫຼັງຈາກທີ່ພວກເຮົາໄດ້ນຳໄປເບິ່ງກ່ຽວກັບ ເອີ້ນວ່າຄວາມງົດງາມຄຸນຄ່າຂອງສິລະປະ ຊ່າງສີມືລາວຂອງພວກເຮົາ ເຫັນເອີ້ນວ່າການສ້າງຂອງມະນຸດໃນສະໄໝນັ້ນ ວ່າຊັ້ນໄປ. ບັດນີ້ໄປເບິ່ງເລື່ອງຂອງທຳມະຊາດທີ່ສ້າງສະສົມຂຶ້ນມາ ທ່ານຜູ້ຊົມ ສວຍງາມອີ່ຫຼີ ກັບສະຖານທີ່ແຫ່ງນີ້ ທ່ານຜູ້ຊົມ ນ້ຳຕົກຕາດແສ້. ແມ່ນ ໂອ້ ນ້ຳຕົກຕາດແສ້ ຢ້ຳອີກເທື່ອໜຶ່ງ ທ່ານຜູ້ຊົມເນາະ ເປັນອີກໜຶ່ງສະຖານທີ່ທ່ອງທ່ຽວທາງທຳມະຊາດທີ່ສວຍງາມຢູ່ທີ່ແຂວງຫຼວງພະບາງ. ເຈົ້າ ແລະ ສິ່ງທີ່ສຳຄັນນີ້ ຕາມທີ່ວ່າສຳຫຼວດຂໍ້ມູນມາ ບັນດານັກທ່ອງທ່ຽວຫຼາຍໆຄົນທີ່ວ່າໄປສະຖານທີ່ທ່ອງທ່ຽວດັ່ງກ່າວນີ້ ທ່ານຜູ້ຊົມ ເວົ້າເປັນສຽງດຽວວ່າ ເຈົ້າ ນ້ຳຕົກຕາດແສ້ນີ້ນະນ້ອງ ແມ່ນມີຄວາມສວຍສົດງົດງາມ ຖືວ່າທຽບເທົ່າກັນກັບຕາດກວາງຊີ. ແຕ່ວ່າເລື່ອງຄວາມງາມ ຫຼືຄວາມບໍ່ງາມນີ້ມັນຂຶ້ນກັບຄົນແມ່ນບໍ່? ແມ່ນແລ້ວ ຕາດກວາງຊີນີ້ວ່າມະຫັດສະຈັນແລ້ວເນາະ ຖືກຂະໜານນາມຈາກວາລະສານລະດັບໂລກໄດ໋. ຫຼາຍທ່ານກໍໄດ້ຍົກຍ້ອງວ່າເປັນ ເອີ້ນວ່າສະຖານທ່ອງທ່ຽວທີ່ສວຍງາມປານແຕ້ມ ເອົາພຸ້ນແຫຼະ ເພິ່ນບອກວ່າຊັ້ນເນາະ ໄດ້ມີການຈັດອັນດັບກັນພ້ອມ ທ່ານຜູ້ຊົມເນາະ. ສະແດງວ່ານ້ຳຕົກຕາດແສ້ນີ້ກໍເປັນອີກໜຶ່ງບ່ອນທີ່ສວຍງາມເຊັ່ນດຽວກັນ ເພາະວ່າສັງເກດໄດ້ຈາກພາບຂອງພວກເຮົາທີ່ນຳມາສະເໜີນີ້ ມັນຈະເຫັນເປັນຊັ້ນເປັນຊັ້ນຂອງ ເອີ້ນວ່າໂງ່ນຫີນທຳມະຊາດທີ່ສ້າງຂຶ້ນມາ ເວລານ້ຳຕົກລົງໄປກະທົບໃສ່ກັບກ້ອນຫີນ ຈະຟົ້ງກະຈາຍອອກເປັນອາຍສີຂາວແບບນີ້ ເຫັນແລ້ວສວຍງາມນະທ່ານຜູ້ຊົມເນາະ. ປັດຈຸບັນນີ້ຖືວ່າ ໂອ້ຍ ຢາກຈະໄປເລີຍ. ເຈົ້າ ສຳລັບທ່ານໃດທີ່ວ່າກຳລັງອົກຫັກບໍ່ ໂສກເສົ້າເຫງົາຫງອຍ ມີບັນຫາກ່ຽວກັບທາງດ້ານຈິດໃຈ ໂອ້ຍ ມີບັນຫາກ່ຽວກັບການປະຕິບັດໜ້າທີ່ວຽກງານ ໂອ້ຍ ຄິດແນວໃດກໍບໍ່ອອກ ຕືດຕາດໄປໝົດແລ້ວໃນສະໝອງນີ້ ແນະນຳເລີຍທ່ານຜູ້ຊົມ ໄປຜ່ອນຄາຍຢູ່ທີ່ນີ້ເນາະ ນ້ຳຕົກຕາດແສ້. ເປັນນ້ຳຕົກຕາດທີ່ຈະເຮັດໃຫ້ທ່ານໄປເຫັນແລ້ວຮູ້ສຶກປະທັບໃຈ ແລະ ຮູ້ສຶກວ່າຜ່ອນຄາຍສະບາຍໆ ທັງເບົາສະໝອງໄປເລີຍ. ແມ່ນແລ້ວເນາະ ໄປທຸກຍາມໄດ້ ແຕ່ວ່າຖ້າຫາກໄປຍາມຝົນແບບນີ້ກໍນ້ຳຢາກຫຼາຍແດ່ ແຕ່ວ່າໃຫ້ລະມັດລະວັງທ່ານຜູ້ຊົມ. ແຕ່ວ່າທີ່ຈິງແລ້ວ ເພິ່ນກໍຍັງມີຂອບເຂດຂອງເພິ່ນຢູ່ ໃຫ້ບ່ອນໄປທ່ຽວໄປຊົມເນາະ ສາມາດໄປທ່ຽວໄປຊົມໄດ້. ແລະ ນອກຈາກນັ້ນທ່ານຜູ້ຊົມ ຄວາມສວຍງາມຂອງນ້ຳຕົກຕາດແສ້ນີ້ ຢາກຈະບອກເລີຍວ່າ ຖ້າຫາກວ່າໄປໃນໄລຍະທີ່ແບບວ່າຕາເວັນຄ້ອຍແດ່ໜ້ອຍໜຶ່ງນີ້ ຈະກະທົບ ເອີ້ນວ່າແສງຕາເວັນຈະກະທົບໃສ່ກັບນ້ຳທີ່ເວລາຕົກຈາກຜາ ແລະ ກະທົບໃສ່ໂງ່ນຫີນ ຈະເຫັນສາຍລຸ້ງອີກໄດ໋. ອັນນີ້ຄືໄຮໄລ ຄືຈຸດສຳຄັນທີ່ສຸດຂອງການໄປທ່ອງທ່ຽວ ທ່ານຜູ້ຊົມຕ້ອງໄປເປັນໂມງເປັນຍາມພ້ອມ. ຖ້າໄປບໍ່ຖືກໂມງ ອາດຈະເຫັນຄວາມງາມ ກໍເຫັນເປັນບາງສ່ວນ ແຕ່ຖ້າຫາກວ່າໄປຕາມໂມງຕາມຈຸດທີ່ເພິ່ນແນະນຳຫັ້ນ ແນ່ນອນເລີຍວ່າຈະໄດ້ຄູນສອງຂອງຄວາມສວຍງາມ. ແມ່ນ ເພາະວ່າຕາມ ເປັນຫຍັງຈຶ່ງມີການແນະນຳຕາມໂມງຕາມເວລາ ທ່ານຜູ້ຊົມ ກໍຄືນ້ອງຈິນດາໄດ້ເວົ້າໄປແລ້ວເນາະ ວ່າສະຖານທີ່ທ່ອງທ່ຽວດັ່ງກ່າວ ຄືເຮົາບໍ່ຮູ້ຈັ່ງຊີ້ນະ. ຕົວຢ່າງເຊັ່ນວ່າ ຄືປະຊາຊົນລາວຊະເນາະ ໃນປັດຈຸບັນນີ້ ຜູ້ໃດທີ່ວ່າເພິ່ນມີການເຄັ່ງຕຶງກັບການປະຕິບັດໜ້າທີ່ວຽກງານແລ້ວ ອຸ້ຍ ຢາກໄປທ່ຽວເດ້ ເຮົາຊິໄປທ່ຽວບ່ອນໃດຫຍັງ ຖ້າວ່າເຮົາໄປໂດຍທີ່ວ່າບໍ່ໄດ້ສຶກສາສະຖານທີ່ທ່ອງທ່ຽວດັ່ງກ່າວນີ້ ເຮົາຈະບໍ່ໄດ້ເຫັນພາບທີ່ສວຍສົດງົດງາມ ຫຼືວ່າບາງຄົນວ່າ ອ້າວ ໄດ້ຍິນສຸດາລັດກັບອັນຈິນດາເວົ້າຢູ່ໂທລະພາບວ່າ ອຸ້ຍ ບ່ອນນີ້ນະງາມເອົາແທ້ເອົາວ່າ ບັດເຮົາມາມັນຄືບໍ່ງາມ. ເອົ້າ ເຈົ້າໄປບໍ່ຖືກເວລາ. ແມ່ນແລ້ວ ໄປບໍ່ຖືກເວລາ ບາງເທື່ອເຮົາໄປໃນຍາມທີ່ແບບວ່າ ໂອ້ຍ ໃກ້ຕາເວັນຈະຕົກດິນແລ້ວ ແບບນີ້ ໄປມັນກໍບໍ່ເຫັນເດ້ເນາະ ແສງສາຍລຸ້ງ ແສງເຫຼື້ອມມະນິບມະນັບຂອງກ້ອນຫີນວ່າຊັ້ນ. ກ້ອນຫີນນີ້ນະທ່ານຜູ້ຊົມ ເວລາທີ່ມັນສະທ້ອນໃສ່ກັບຖືກແສງແດດບໍ ຫຼືວ່າສາຍນ້ຳ ເວລາທີ່ມັນເອີ້ນວ່າກະທົບໃສ່ກັບແສງໃດແສງໜຶ່ງ ທີ່ມັນເປັນອາຍຂຶ້ນມາ ມັນຈະມີແສງທີ່ສວຍງາມຫຼາຍໄດ໋ ທີ່ເປັນແສງສວຍງາມຈາກທຳມະຊາດ ບໍ່ແມ່ນແສງນີອອນຂອງຟືນໄຟຢູ່ໃນເມືອງເຮົາໄດ໋. ເຈົ້າ ສະນັ້ນເຮົາຈຶ່ງຢາກຈະບອກທ່ານຜູ້ຊົມວ່າ ເວລາໄປທ່ອງທ່ຽວ ເຮົາຄວນສຶກສາກ່ອນວ່າສະຖານທີ່ທ່ອງທ່ຽວດັ່ງກ່າວນີ້ ຄວນຈະໄປທ່ຽວໄລຍະໃດດີ ແບບນີ້ເນາະ ໄປຕອນ ນໃດດີ ຈະໄດ້ພົບກັບບັນຍາກາດ ຈະໄດ້ໄປສຳຜັດກັບບັນຍາກາດ ຄືກັບທີ່ຫຼາຍທ່ານໄປທ່ອງທ່ຽວ ເອີ້ນວ່າໄປສຳຜັດກັບບັນຍາກາດເທິງພູດອຍ ກໍຢາກຈະເຫັນກ່ຽວກັບທະເລໝອກ. ຖ້າຫາກວ່າໄປຍາມຮ້ອນມັນກໍບໍ່ມີ. ອັນນີ້ແຫຼະກໍຄືກັບການໄປທ່ອງທ່ຽວເຊັ່ນດຽວກັນ ທ່ານຜູ້ຊົມ ເຮົາຕ້ອງເລືອກມື້ເລືອກຍາມ ຕ້ອງເບິ່ງເລື່ອງຂອງກາລະໂອກາດພ້ອມ. ແມ່ນ ເພາະວ່າຖ້າວ່າຈະໄປນ້ຳຕົກຕາດແສນນີ້ ໄປຕອນກາງເວັນບໍ່ ຈັ່ງຊີ້ນະ ໄປຕອນ ຫຼືວ່າໄປຕອນແລງ ຍາມແລງຫັ້ນນະ ກໍອາດຈະບໍ່ໄດ້ເຫັນພາບທີ່ວ່າສວຍສົດງາມ. ຖ້າວ່າໄປຕອນຍາມຝົນນີ້ ອາດຈະໄດ້ເຫັນພາບທີ່ສວຍສົດງົດງາມກັນແນ່ນອນເນາະ. ສ່ວນວ່າບາງທ່ານບອກວ່າ ໂອ້ຍ ໄປຍາມແລງເດ ເຖິງວ່າຍາມແລງເຮົາຈະບໍ່ໄດ້ເຫັນແບບວ່ານ້ຳຫຼາຍໆ ແຕ່ວ່າເພິ່ນກໍຍັງມີອ່າງນ້ຳໃຫ້ອາບໃຫ້ລອຍ ອັນນີ້ນະຖືວ່າສະດວກສະບາຍໄດ໋. ໃຜທີ່ຢາກຈະພາລູກຫຼານໄປ ບໍ່ຕ້ອງຫ່ວງທ່ານຜູ້ຊົມເນາະ ບ່ອນເດັກນ້ອຍເພິ່ນກໍມີ ບ່ອນຜູ້ໃຫຍ່ເພິ່ນກໍມີ. ສະດວກສະບາຍ ທີ່ສຳຄັນທີ່ສຸດແມ່ນເພິ່ນມີເວນຍາມປ້ອງກັນຄວາມປອດໄພໃຫ້ພ້ອມ. ເຈົ້າ ເພາະວ່າທາງນ້ຳຕົກຕາດແສນນີ້ທ່ານຜູ້ຊົມ ເວລາທີ່ວ່ານ້ຳຕົກຕາດຂຶ້ນມາແຕ່ປ່າແຕ່ພູນະ ມັນຈະເປັນຊັ້ນເປັນຊັ້ນເນາະ ເປັນພັກເປັນພັກ ໂງ່ນຫີນມັນຈະເປັນລັກສະນະຄືເປັນອ່າງລອຍນ້ຳເລີຍຫັ້ນນະ. ເພິ່ນຈະມີການແນະນຳເນາະວ່າ ອ່າງໂຕນີ້ເລິກ ຜູ້ໃຫຍ່ລອຍໄດ້ ອ່າງໂຕນີ້ ຕື້ນ ເດັກນ້ອຍລອຍໄດ້ ແຕ່ຖ້າວ່າອ່າງເລິກນີ້ເພິ່ນກໍຈະມີການທີ່ວ່າມີການແນະນຳໄປລະອຽດ. ແມ່ນແລ້ວ ທີ່ສຳຄັນທີ່ສຸດແມ່ນ ບໍ່ວ່າເຮົາຈະໄປທ່ອງທ່ຽວຢູ່ບ່ອນໃດກໍຕາມທ່ານຜູ້ຊົມ ຕ້ອງເອີ້ນວ່າປະຕິບັດຕາມກົດລະບຽບທີ່ເພິ່ນໄດ້ຕັ້ງໄວ້. ບາງເທື່ອກະບໍ່ແມ່ນວ່າຍ້ອນສາເຫດທີ່ວ່າບໍ່ຢາກໃຫ້ໄປຫຍຸ້ງກ່ຽວດອກ ແຕ່ວ່າເພື່ອສ້າງຄວາມປອດໄພໃຫ້ແກ່ໂຕທ່ານເອງ. ຖ້າຫາກວ່າທ່ານຫາກລ່ວງລະເມີດກົດລະບຽບທີ່ເພິ່ນຕັ້ງໄວ້ ອາດຈະກະທົບຕໍ່ຊີວິດ ແລະ ຊັບສິນຂອງທ່ານໄດ້. ເຈົ້າ ສິ່ງທີ່ສຳຄັນກໍຄືຢາກແນະນຳກັນໄປສອງສາມຈຸດນີ້ແຫຼະເນາະ. ແລະ ສິ່ງທີ່ສຳຄັນໃນຕາດດັ່ງກ່າວທ່ານຜູ້ຊົມ ຕາດແສນນີ້ຖືວ່າຫຼາຍໆທ່ານກໍອາດຈະວ່າ ເວລາເຮົາໄປຕາດແສນນີ້ ເຮົາຄວນຈະໄປຄືແນວໃດ? ເຮົາມີການເດີນທາງຄືແນວໃດ? ຜ່ານໄດ້ ຍ່າງໄປໄດ້ບໍ່? ເຊື່ອວ່າຕາດແສນນີ້ທ່ານຜູ້ຊົມ ເປັນໄລຍະຫ່າງຈາກນະຄອນຫຼວງພະບາງນີ້ໄກພໍສົມຄວນ. ໃນເວລາທີ່ວ່າເຮົາໄປນີ້ ເຮົາຕ້ອງໄດ້ ໜຶ່ງ ຕ້ອງໄດ້ເຊົ່າລົດ ຖ້າວ່າບໍ່ມີລົດສ່ວນໂຕໄປ ເຮົາກໍຕ້ອງໄດ້ເຊົ່າລົດໄປ ທ່ານຜູ້ຊົມ ເຊົ່າລົດໂດຍສານຫັ້ນໄປ ຫຼືວ່າຈະຂຶ້ນລົດໂດຍສານກໍໄດ້ນະ ເພາະວ່າເພິ່ນມີລົດໂດຍສານບໍລິການຢູ່ແລ້ວ. ແມ່ນແລ້ວເນາະ ເພາະວ່າປະມານ 15 ກິໂລແມັດ ຖ້າຫາກວ່າຍ່າງໄປນີ້ ຮັບຮອງເລີຍວ່າ ໂອ້ ໄປແຕ່ເຊົ້າພຸ້ນແຫຼະເນາະ ເກືອບຄ່ຳພຸ້ນແຫຼະ ຮອດແຕ່ມັນຍ່າງໄປ. ຖ້າຫາກວ່າຂີ່ລົດຖີບກໍໄຄແດ່ທ່ານຜູ້ຊົມ ບາງທ່ານທີ່ມັກແບບວ່າ ໂອ້ຍ ຢາກຈະປະຈົນໄພ ຢາກຈະສຳຜັດຄວາມສວຍງາມຂອງທຳມະຊາດຢູ່ໃນເມືອງຫຼວງພະບາງ ຫຼືວ່າສຳຜັດກ່ຽວກັບຊີວິດຂອງປະຊາຊົນ ຢາກຈະຂີ່ລົດຖີບຄ່ອຍໆເບິ່ງໄປແບບນີ້ເນາະ ກໍໄດ້ເຊັ່ນດຽວກັນໄດ໋. ແບບນີ້ກໍຈະໄດ້ອາລົມແບບໜຶ່ງ ພັກເມື່ອຍບ່ອນໃດກໍພັກກິນກາເຟບ່ອນນັ້ນບໍ ໄດ້ເຊັ່ນດຽວກັນເລີຍເນາະທ່ານຜູ້ຊົມເນາະ ສະດວກສະບາຍ ແຕ່ວ່າຕ້ອງສຶກສາເບິ່ງຂໍ້ມູນກ່ອນ. ສ່ວນວ່າການໄປສະຖານທີ່ດັ່ງກ່າວນັ້ນເນາະ ນອກຈາກຈະເອີ້ນວ່າມີລົດໃຫ້ເຊົ່າແລ້ວ ເພິ່ນກໍຍັງມີລົດໂດຍສານທີ່ເອື້ອຍເວົ້າເລີຍເນາະ. ນອກຈາກນັ້ນກໍມີການເໝົາ ລວມໄປເຖິງມີ ເອີ້ນວ່າ ມີແບບວ່າການໄປທ່ອງທ່ຽວນີ້ເພິ່ນກໍມີເວລາເປີດໄດ້ເນາະ ໄລຍະເດືອນ 6 ນີ້ຫາເດືອນ 10 ເດືອນ 8 ນີ້ເພິ່ນກໍຖືວ່າໃນເປີດ 8 ໂມງຫາ 17 ໂມງເນາະ. ເຈົ້າ ເສຍຄ່າຜ່ານເຂົ້າໄປຊົມແດ່ຈັກເລັກຈັກນ້ອຍກໍຢ່າເນາະ ເພາະວ່າມັນກໍເປັນຄ່າທຳນຽມຄືບູລະນະບໍ ການປົກປັກຮັກສາ ແລ້ວກໍເປັນການທີ່ວ່າອຸດໜູນແກ່ພະນັກງານທີ່ວ່າເຮັດໜ້າທີ່ ປະຕິບັດໜ້າທີ່ໃນການຮັກສາຄວາມປອດໄພໃຫ້ແກ່ປະຊາຊົນ ຫຼືວ່າບັນດາຊາວນັກທ່ອງທ່ຽວທີ່ວ່າເດີນທາງເຂົ້າໄປທ່ອງທ່ຽວ. ແລ້ວບາງຄູ່ບາງຄົນທ່ານຜູ້ຊົມ ເວລາທີ່ວ່າໄປນີ້ນະ ຕາດດັ່ງກ່າວນີ້ ເຮົາຕ້ອງໄດ້ຂີ່ເຮືອເຂົ້າໄປນຳອີກ. ໂອ້ ບາງເທື່ອກໍໄດ້ຂີ່ເຮືອ ກໍໄດ້ໄປສຳຜັດກັບບັນຍາກາດ ຮັບຮອງວ່າສວຍງາມຢ່າງແນ່ນອນເນາະ. ສຳລັບການເສຍຄ່າທຳນຽມກໍຖືບໍ່ໄດ້ຫຼາຍດອກເນາະ ແມ່ນແຕ່ວ່າເສຍເພື່ອວ່າປັບປຸງບູລະນະ ທີ່ສຳຄັນທີ່ສຸດແມ່ນເພິ່ນຈະໃຊ້ເຂົ້າໃນການ ເອີ້ນວ່າປົວແປງ. ນອກຈາກນັ້ນກໍຄ່າໃຊ້ຈ່າຍ ເຊັ່ນວ່ານ້ຳມູກນ້ຳມັນ ຄ່າຂົນສົ່ງ ຄ່າບໍລິການຕ່າງໆຊື່ໆເນາະ ເລັກນ້ອຍທ່ານຜູ້ຊົມ ບໍ່ໄດ້ເສຍຫຼາຍ ບໍ່ຕ້ອງເປັນຫ່ວງວ່າໄປທ່ອງທ່ຽວແລ້ວຈະຕ້ອງໄດ້ພົກພາເງິນໄປຫຼາຍໆ ເພື່ອໄປຈ່າຍຄ່າເຂົ້າປະຕູອີ່ຫຍັງຕ່າງໆ ບໍ່ຕ້ອງຫ່ວງເລີຍ ເພາະວ່າດັ່ງທີ່ພວກເຮົາຮູ້ກັນທ່ານຜູ້ຊົມເນາະ ຄ່າທຳນຽມອ່າງເກ່ງກໍປະມານໜ້ອຍດຽວເນາະ 10 20 ພັນ ປະມານນີ້ແຫຼະທ່ານຜູ້ຊົມ ປະມານນີ້. ເຊື່ອວ່າຖ້າຈະເງິນຈຳນວນນີ້ເນາະ ຊື້ຄວາມສຸກ ຄວາມເບີກບານຈິດໃຈຂອງເຮົາ ກໍເຊື່ອວ່າຫຼາຍໆທ່ານກໍອາດຈະມີການເສຍສະຫຼະ. ສິ່ງທີ່ສຳຄັນຄື ໜຶ່ງມາ ເຮົາຍັງສາມາດທີ່ວ່າຊ່ວຍແກ່ຜູ້ທີ່ວ່າເພິ່ນໄດ້ມີການອະນາໄມບໍ ປົກປັກຮັກສາສະຖານທີ່ທ່ອງທ່ຽວດັ່ງກ່າວນີ້ ໃຫ້ຄົງຢູ່ຄູ່ກັບຄົນລາວ ໃຫ້ສູ່ລູກໆຫຼານເຮົາໄດ້ເບິ່ງຄວາມສວຍສົດງົດງາມຂອງທຳມະຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວເຮົາອີກ. ເຈົ້າ ແມ່ນແລ້ວທ່ານຜູ້ຊົມ ອັນນັ້ນກໍເປັນອີກໜຶ່ງສະຖານທ່ອງທ່ຽວດີໆ ງາມໆ ທີ່ພວກເຮົານຳມາຝາກມາຕ້ອນໃນມື້ນີ້. ນອກຈາກຈະມີເລື່ອງຂອງສະຖານທ່ອງທ່ຽວທີ່ແບບວ່າເປັນວັດທະນະທຳທີ່ຕິດພັນກັບປະຫວັດສາດ ແມ່ນແລ້ວ ຍັງມີອີກໜຶ່ງສະຖານທ່ອງທ່ຽວທີ່ສວຍງາມແບບນີ້ ກໍຄືເປັນແບບທຳມະຊາດກັນແດ່. ໃຜທີ່ມັກເລື່ອງຂອງພູຜາປ່າໄມ້ ໄປເບິ່ງຄວາມສວຍງາມ ສິ່ງມະຫັດສະຈັນທີ່ທຳມະຊາດເສກສັນປັ້ນແຕ່ງຂຶ້ນມາແບບນີ້ ກໍສາມາດໄປທ່ຽວໄດ້. ທີ່ສຳຄັນທີ່ສຸດທ່ານຜູ້ຊົມເນາະ ການໄປທ່ອງທ່ຽວ ສະຖານທ່ອງທ່ຽວທາງທຳມະຊາດນີ້ ພວກເຮົາຂໍຝາກຂໍແນະນຳຕື່ມທ່ານຜູ້ຊົມເນາະ ເລື່ອງຂອງການເອີ້ນວ່າປະຕິບັດຕາມກົດລະບຽບຂອງເພິ່ນກຳນົດໄວ້ແບບນີ້ ລວມໄປເຖິງການຮັກສາຄວາມສະອາດພ້ອມ. ຖ້າຫາກວ່າເຮົາໄປແບບ ນີ້ ເຮົາມີການເອີ້ນວ່າຖິ້ມຂີ້ເຫຍື້ອບໍ່ ຫຼືວ່າບໍ່ຮັກສາຄວາມສະອາດ ຜູ້ຕໍ່ໄປທີ່ມາເຫັນແບບນີ້ ເພິ່ນກໍຈະບໍ່ຢາກມາທ່ຽວຊົມນະທ່ານຜູ້ຊົມເນາະ. ທີ່ສຳຄັນທີ່ສຸດແມ່ນລຸ້ນລູກລຸ້ນຫຼານເຮົາເດ້ ແບບນີ້ ຊື່ສຽງຂອງປະເທດເດ້ ແບບນີ້ ເຮົາຕ້ອງຄຳນຶງເຖິງພ້ອມທ່ານຜູ້ຊົມ ມີຈິດສຳນຶກຮ່ວມກັນປົກປັກຮັກສາ. ເຈົ້າ ກໍຄືຮັກສາສາຍນ້ຳທີ່ສະອາດໆໄວ້ໃຫ້ຢູ່ຄູ່ກັບລູກຫຼານເຮົາຕະຫຼອດໄປ ແລະ ສິ່ງທີ່ສຳຄັນທ່ານຜູ້ຊົມ ກ່ອນຈາກກັນໃນມື້ນີ້ ກໍຕ້ອງຂໍຂອບໃຈໄປຍັງບໍລິສັດລາວເວີທະລາທ່ອງທ່ຽວຈຳກັດ ລວມໄປເຖິງທາງຮ້ານເຈມາກ ເຈົ້າ ແລະ ສິ່ງທີ່ຂາດບໍ່ໄດ້ນັ້ນກໍຄືຮ້ານອາຫານລາວລ້ານຊ້າງເນາະ ເປັນຮ້ານອາຫານທີ່ວ່າຢາກແນະນຳອີ່ຫຼີໃຫ້ທຸກທ່ານໄດ້ໄປຊິມໄປລອງເບິ່ງ ສຳລັບລົດຊາດອາຫານສີມືຂອງເຊຟກະທະເຫຼັກ. ໂອ້ ເວົ້າເຖິງເຊຟກະທະເຫຼັກນີ້ເນາະ ຮັບຮອງເລີຍບັນດາທ່ານນັ້ນ ບາງທ່ານນີ້ບໍ່ຮູ້ວ່າຢູ່ທີ່ຮ້ານອາຫານລາວລ້ານຊ້າງນີ້ມີເຊຟກະທະເຫຼັກໃດ໋. ເຖິງແມ່ນວ່າຈະບໍ່ໄດ້ໄປຮັບປະທານອາຫານນີ້ ໄປເບິ່ງເຊຟປຸງແຕ່ງອາຫານກໍດີໃຈແລ້ວເນາະ. ບາງຄົນນີ້ເປັນແຟນຄລັບຂອງລາຍການເພື່ອນບ້ານເຮົາໄດ໋ເນາະ ເຊຟກະທະເຫຼັກ ທ່ານຜູ້ຊົມ ຢ້ຳອີກເທື່ອໜຶ່ງ ແລະ ໄດ້ຍິນຊື່ວ່າເຊຟກະທະເຫຼັກອາຫານຕ້ອງແພງແຫຼະວ່າຊັ້ນ ຮ້ານອາຫານນີ້ເຂົ້າບໍ່ໄດ້ ບໍ່ແມ່ນເລີຍ. ທີ່ຈິງແລ້ວອາຫານເລີ່ມຕົ້ນພຽງແຕ່ 15,000 ກີບເທົ່ານັ້ນ. ເຈົ້າ 15,000 ກີບ ທ່ານຜູ້ຊົມລອງໄປຊິມເບິ່ງເນາະ. ຫາໄດ້ຍາກອີ່ຫຼີສຳລັບຮ້ານອາຫານລະດັບພັດຕາຄານ ແຕ່ວ່າມີລາຄາອາຫານທີ່ວ່າລາຄາຍ່ອມເຍົາກັນແບບນີ້. ແມ່ນແລ້ວເນາະ ສະດວກສະບາຍເລີຍທ່ານຜູ້ຊົມເນາະ. ເຈົ້າ ສັ່ງປຸບໄດ້ປັບເລີຍເນາະ. ແລະ ຕ້ອງຂໍຂອບໃຈກັບ ເອີ້ນວ່າເປັນສູນຈຳໜ່າຍສິນຄ້າຄົບວົງຈອນເລີຍກັບເຈມາກ ທ່ານຜູ້ຊົມ. ໃຜທີ່ກຳລັງຊອກຫາບ່ອນຮ້ານສະດວກສະບາຍຊື້ເຄື່ອງແບບນີ້ ບ່ອນຈອດລົດກວ້າງຂວາງ ໄປເລີຍທ່ານຜູ້ຊົມ ເພິ່ນມີສາມສາຂາ. ເຈົ້າ ສາຂາທີໜຶ່ງກໍຄືຢູ່ທີ່ຄ້ອຍໂພນເຄັງເນາະ ກົງກັນຂ້າມກັບຕະຫຼາດໂພນເຄັງ. ສາຂາທີສອງ ທ່ານຜູ້ຊົມຢ່າລືມຢ່າພາດເນາະ ຢູ່ທີ່ໃກ້ກັບຄິວລົດເມສາຍໃຕ້ໂຕເກົ່າ ແຕ່ວ່າປັດຈຸບັນນີ້ລົດເມສາຍໃຕ້ເພິ່ນຍ້າຍໜີແລ້ວເນາະ ແຕ່ວ່າເພິ່ນກໍຍັງມີໂຄງການໃໝ່ຢູ່ ແຕ່ກໍຍັງຢູ່ ຖືວ່າຢູ່ໃກ້ກັບຄິວລົດເມສາຍໃຕ້ໂຕເກົ່າຫັ້ນ. ແລະ ສ່ວນສາຂາທີສາມ ທ່ານຜູ້ຊົມ ຢູ່ທີ່ທາດຫຼວງໃນປາສາດເນາະ ຢູ່ຂ້າງໆກັນກັບບໍລິສັດລາວເວີທະລາ ແລະ ກໍຢູ່ຂ້າງໆກັນກັບຮ້ານອາຫານລາວລ້ານຊ້າງເນາະ. ໂອ້ ໄປບ່ອນດຽວແລ້ວຄົບວົງຈອນ ທ່ານຜູ້ຊົມເນາະ. ຢາກຈະໄປຈອງສະຖານທີ່ທ່ອງທ່ຽວບໍ ຈອງປີ້ລົດ ຈອງປີ້ຍົນ ໃຫ້ເພິ່ນນຳໄປທ່ຽວເໝົາຍົກລຳ ຫຼືວ່າຈະໄປຮັບປະທານອາຫານ ຈອງແລ້ວກໍໄປຮັບປະທານອາຫານຢູ່ທີ່ຮ້ານອາຫານລາວລ້ານຊ້າງ ຈາກນັ້ນກໍໄປຊື້ເຄື່ອງກັບບ້ານ ຄົບວົງຈອນເລີຍ ໄປບ່ອນດຽວແລ້ວຈົບ ທ່ານຜູ້ຊົມເນາະ. ເຈົ້າ ຝາກໄວ້ຕື່ມເດີ ນັ້ນກໍຄືຜູ້ທີ່ໃຈດີທີ່ໃຫ້ການອຸປະຖຳລາຍການຂອງພວກເຮົາ. ເອົາລະ ມາຮອດນີ້ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ. ສຳລັບມື້ຕໍ່ໄປພວກເຮົາຈະນຳສະເໜີກ່ຽວກັບສະຖານທ່ອງທ່ຽວຫຍັງນັ້ນ ບໍ່ວ່າຈະເປັນທາງທຳມະຊາດບໍ ທາງວັດທະນະທຳ ປະຫວັດສາດ ລວມໄປເຖິງສະຖານທ່ອງທ່ຽວທີ່ເກີດຂຶ້ນໃໝ່ ກະສິກຳແບບນີ້ ຕ້ອງຕິດຕາມຮັບຊົມໃນມື້ຕໍ່ໄປ. ເຈົ້າ ສຳລັບມື້ນີ້ທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.